ແນ່ ໂລກຈະໄດ້ເຢັນໜ້ອຍໜຶ່ງ. ມີເທວະດາໂລກກໍຮ້ອນ ຮ້ອນ ຂາດເນາະ ຂາດ. ຕັ້ງຄໍຊື່ໆ ຢ່າກົ້ມ ນັ່ງສະມາທິ. ມັນນັ່ງຄໍຕົກແທ້ ຍັງຊິເປັນສະມາທິ ບໍ່ແມ່ນເດ້ນະ ສຳລັບເດ້ນະ. ນັ່ງເງີຍຕັ້ງຊື່ໆຢູ່ ເບິ່ງເອົາພະພຸດທະຮູບແບບໃດ ແບບນັ້ນເລີຍ. ຕັ້ງໂຕໃຫ້ຕົງ ດຳລົງສະຕິໃຫ້ໝັ້ນ ນັ້ນກໍເອີ້ນວ່າສະມາທິ. ອັນນີ້ກົ້ມໜ້າກໍເອີ້ນວ່າສະມາປິ ບໍ່ເປັນສະມາທິເດ້. ນັ່ງໄປຄິດ ໂອ້ຍ ເຮືອນກູຈັ່ງໃດນໍ ຄິດຮອດເຮືອນ ຄິດຮອດລູກ ຄິດຮອດຫຼານໄປ ຄິດຮອດສວນກາເຟ ບາງຄົນກໍໄດ້ເນາະ. ມື້ອື່ນຊິຫົດຜັກຈັ່ງໃດເດ້ວະ. ດຶງລົມເຂົ້າ ຈັກຊິຄຸຍເລື່ອງຫຍັງ ຄຸຍເລື່ອງສະມາທິນີ້ແຫຼະ. ດຶງລົມເຂົ້າປ່ອຍອອກ ອາກາດເຢັນໆ ໂອ້ ຄັກຂະໜາດເດ້. ເຮົາເຫັນລົມໜ້ອຍໜຶ່ງນີ້ ໂອ້ ຄວາມສຸກນີ້ຫາປະມານບໍ່ໄດ້ເລີຍ. ດຶງເຂົ້າປ່ອຍອອກ ອອກລີ ດຶງເຂົ້າ ດຶງລົມແບບເຮົາເປັນຫວັດນີ້ນະ. ດຶງເຂົ້າປ່ອຍອອກ ດຶງເຂົ້າປ່ອຍອອກ ແບບສະໄຕເຮົາກິນນ້ຳເຢັນນີ້. ເຮົາກິນນ້ຳ ມັນເລາະຮອດຄໍ ຮອດໜ້າເອິກ ຮອດໄສ້ ຮອດພຸງ ມັນໄຫຼໄປຕາມຄວາມຮູ້ສຶກເປັນຈັ່ງຊັ້ນນັ້ນແຫຼະ. ແບບເຮົາກິນນ້ຳເຢັນນະ ເຮົາເບິ່ງສະມາທິ ເບິ່ງລົມຫາຍໃຈຕົວເອງອະ. ຖ້າເກີດວ່າເຮົາຈັບຈຸດໄດ້ສ່ຳນັ້ນແລ້ວ ທຸກສິ່ງທຸກຢ່າງອະ ຄວາມສະຫງົບສຸກເກີດມາໃສ່ຈິດເຮົາເດ້. ເຮົາເສບຫຼາຍຍິ່ງສຸກຫຼາຍ ເສບຫຼາຍຍິ່ງຜ່ອງໃສຫຼາຍ. ລົມຫາຍໃຈນີ້ ມັນເປັນຂອງທຳມະຊາດ. ເຮົາດຶງເຂົ້າປ່ອຍອອກ ເພາະວ່າເຮົາບໍ່ເຄີຍ ເປັນຫຍັງເຮົາທຸກ ເຮົາບໍ່ເຄີຍເບິ່ງລົມຫາຍໃຈ. ຕັ້ງແຕ່ນ້ອຍຈົນໃຫຍ່ ບໍ່ເຄີຍເຫັນເລີຍລົມຫາຍໃຈເປັນແບບໃດ. ມີແຕ່ຄວາມຢາກ ຄວາມຢາກ ຄວາມຍຶດ ຄວາມຖືໝັ້ນ ວ່າເປັນຂອງເຮົາ. ໜ້າຕາມັນກໍດຳຄຳຄຽດໄປ ຖ້າຫາບໍ່ໄດ້ຄືເກົ່າ ມັນກໍເປັນທຸກ. ອັນນີ້ເຮົາຝຶກລົມ ຝຶກເພື່ອຫຍັງ? ຝຶກເພື່ອມີສະຕິກຳລັງ ເພື່ອໄປຕັດກຳລັງຂອງຕັນຫາ ແລະ ຈະເຮັດໃຫ້ເຮົາປ່ອຍວາງໄດ້. ປ່ອຍວາງໄດ້ ຈິດໃຈເຈົ້າກໍຜ່ອງໃສແລ້ວບັດນີ້. ຜ່ອງໃສ ໜ້າຕາເຈົ້າກໍຜ່ອງໃສແລ້ວ. ມັນຜ່ອງໃສຈາກພາຍໃນ ພາຍນອກມັນກໍຜ່ອງໃສ. ນີ້ແຫຼະ ເຮົາຝຶກສະມາທິນີ້ ຝຶກເພື່ອໄປຄາຍຄວາມກຳໜັດ ຄວາມຢາກໄດ້ຢາກມີ ຄວາມຢາກດີຢາກເປັນ ຄວາມຍຶດເປັນຕົວຕົນຂອງເຮົາ ຍຶດວ່ານີ້ກໍຂອງເຮົາ ນັ້ນກໍຂອງເຮົາ. ມັນຝຶກສະຕິແຂງແກ່ງ ແລ້ວກໍປ່ອຍວາງ ປ່ອຍວາງ ປ່ອຍວາງ ມັນຈະປ່ອຍມັນເອງເດ້ ເຮົາປ່ອຍບໍ່ໄດ້ເດ້. ປ່ອຍວາງແລ້ວກໍທຸກສິ່ງທຸກຢ່າງມັນກໍເບົາ ຕົກນ້ຳບໍ່ໄຫຼ ຕົກໄຟບໍ່ໄໝ້ແລ້ວບາດນີ້. ຈິດເບົາ ກາຍເບົາ ນັ່ງສະມາທິຕັ້ງໂຕໃຫ້ລົງ ດຶງລົມສາມສີ່ບາດ ແລ້ວກໍເຂົ້າສະມາທິໄດ້ແລ້ວ. ນິ່ງເຂົ້າໄປ ດຶງເຂົ້າປ່ອຍອອກ ດຶງເຂົ້າປ່ອຍອອກ ໂຕມັນຈະນິ່ງ ບໍ່ເອງຊ້າຍ ບໍ່ເອງຂວາ ບໍ່ຄົດ ບໍ່ງໍ. ຖ້າເຫັນລົມໃນຮູດັງ ກໍຈະບໍ່ມີຄວາມຄິດ ໂຕມັນກໍຊິເບົາ ເບົາຂຶ້ນ ເບົາຂຶ້ນ ຈົນບໍ່ມີນ້ຳໜັກເລີຍ. ປຽບຄືມັນນັ່ງຢູ່ໃນອາກາດເລີຍ. ຖ້າເກີດວ່າບໍ່ມີລົມໃນຮູດັງ ມັນຈະມີຄວາມຄິດ ໂຕເຮົາຊິໜັກລົງ. ເມື່ອໜັກແລ້ວ ຈິດໃຈມັນກໍເຕັ້ນ ເມື່ອເຕັ້ນແລ້ວກໍ ມັນກໍຟຸ້ງຊ່ານ ດຽວມັນກໍວ່າ ນັ່ງໄປເຮັດຫຍັງ ອອກ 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 ມັນວ່າ ມັນກໍຊວນອອກຈາກສະມາທິ ເຮົາກໍໄປເຊື່ອມັນແຫຼະ ໄປເຊື່ອມັນ ເຮົາກໍອອກຈາກສະມາທິ ເຮົາກໍຂາດຄວາມຕັ້ງໝັ້ນ ເຮົາກໍບໍ່ໄດ້ສະມາທິເດ້ ຕົວນີ້. ບາງຄັ້ງກໍ ບາງຄົນກໍ ມັນຄິດ ມັນຄິດແລ້ວເຮົາເຫັນ ເຫັນແລ້ວເຮົາໂຍນຖິ້ມ. ບາງຄັ້ງມັນຈະຄິດດີ ເຮົາກໍໄປພລອຍຕາມມັນ ພລອຍຕາມຄວາມດີມັນກໍ ເຮົາກໍເພີນເຂົ້າ ເພີນເຂົ້າ ເພີນເຂົ້າ ໂຕເຮົາຈະໜັກລົງ ໜັກລົງ. ນັກລົງ ແຕ່ທີນີ້ມັນກໍຊວນອອກ ເຮົາກໍອອກມັນຕາມມັນແຫຼະບັດນີ້. ນີ້ແຫຼະ ກິເລດນີ້ ມັນແອບແຝງໄປຢູ່ໃນຄວາມດີ ມັນຊ່ອນຢູ່ຫັ້ນ. ເມື່ອມັນລໍ້ຄວາມອະກຸສົນບໍ່ໄດ້ແລ້ວ ມັນຈະລໍ້ໃນຄວາມດີເດ້. ໂຕກິເລດນີ້ມັນຊ່ອນໄປທຸກເລື່ອງທຸກມຸມເລີຍ. ມັນຈະຍົວະເຈົ້າແນວນັ້ນແນວນີ້ ມັນຈະສ້າງເຫດຕ່າງໆນານາເກີດຂຶ້ນໃນສະພາວະຂອງຈິດເຈົ້າ. ພໍຫຼັບຕາປຶບນີ້ ຄວາມຄິດລຸມເຂົ້າ ລຸມເຂົ້າ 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 ຈິດໃຈກໍເຕັ້ນປຸບປັບ ປຸບປັບ ປຸບປັບ ປຸບປັບ. ເຈັງໄປ ຈິດໃຈມັນກໍຟຸ້ງຊ່ານ ມັນອອກຮ້ອນແລ້ວບັດນີ້ ເວທະນາເກີດ ໃຈຊິຂາດແລ້ວບັດນີ້ ອອກ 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 ມັນວ່າ. ຄັນເຈົ້າບໍ່ທັນຄວາມຄິດມັນກໍປຶບ ເຈົ້າກໍຟຸ້ງຊ່ານ ຟຸ້ງຊ່ານແລ້ວມັນກໍຈະອອກຈາກຕາມທີ່ ຈິດໃຈເຮົາກໍບໍ່ສະຫງົບ ຈິດໃຈເຮົາກໍຟຸ້ງຊ່ານ. ເວລາທາດສີ່ແຕກສະຫຼາຍໄປ ທາດສີ່ຂັນຫ້າແຕກສະຫຼາຍ ເຮົາກໍຈົມນະລົກເລີຍເດ້. ເຮົາຝຶກນີ້ ຝຶກເພື່ອຫຍັງ? ຝຶກເພື່ອທີ່ວ່າໃຫ້ສະຕິມັນຫຼາຍໆ ໃຫ້ສະຕິມັນຫຼາຍແລ້ວ ເຮົາໄປຕັດຄວາມຄິດ ຕັດຄວາມປຸງແຕ່ງ ຕັດຄວາມປຸງແຕ່ງໄດ້ແລ້ວ ເຮົາກໍບໍ່ຍຶດໃນຄວາມຄິດໂຕນັ້ນ. ຄວາມຄິດມັນເປັນອະນິດຈັງເດ້ ຄວາມຄິດເປັນອະນິດຈັງ ຄວາມຄິດທີ່ບໍ່ທ່ຽງ. ທາດສີ່ຂັນຫ້າກໍເປັນບໍ່ທ່ຽງ ເກີດດັບ ເວທະນາເກີດແລ້ວກໍດັບໄປ ເວທະນາເກີດແລ້ວກໍດັບໄປ. ຄວາມຄິດຄືກັນ ມັນເກີດດັບ ເກີດດັບ ເມື່ອເຮົາເຫັນມັນແລ້ວມັນກໍດັບໄປ. ເມື່ອມັນມາປຶບອີກ ເຫັນອີກ ດັບໄປອີກ. ຖ້າບໍ່ເຫັນ ເຈົ້າກໍເພີນກັບຄວາມຄິດ ເຈົ້າກໍໄປຍຶດແລ້ວບັດນີ້ ຍຶດແລ້ວກໍທຸກແລ້ວບັດນີ້ນະ. ທຸກຍ້ອນຫຍັງ? ທຸກຍ້ອນຄວາມຄິດ. ເພາະຄົນເຮົານີ້ເກີດມານີ້ ຍຶດຄວາມຄິດວ່າຄວາມຄິດນະເປັນເລື່ອງຈິງ. ຄວາມຄິດນີ້ແຫຼະເປັນອະນິດຈັງ. ຖ້າເຈົ້າຄິດວ່າຄວາມຄິດເປັນເລື່ອງຈິງ ເຈົ້າກໍທຸກກັບມັນນະ. ມັນຄິດຢາກໄດ້ນັ້ນ ເຈົ້າກໍຕາມມັນ, ຢາກໄດ້ນີ້ ມັນກໍຕາມມັນ, ເພື່ອບໍ່ໄດ້ດັ່ງໃຈມັນ ເຈົ້າກໍທຸກ. ມັນຄິດນີ້ກໍເປັນຂອງເຮົາ, ນີ້ກໍເປັນຂອງເຮົາ. ສຸດທ້າຍມາ ເຮົາຕາຍໄປ ບໍ່ໄດ້ຫຍັງຕິດຕົວໄປນຳ. ຖ້າເກີດເຮົາບໍ່ມີສະຕິປັນຍາ ຮັກສາສິນ ບຳເພັນພຽນພາວະນາ ຝຶກລົມຫາຍໃຈດ້ວຍອານາປານະສະຕິ ສະສົມບຸນບາລະມີ ສະສົມຄຸນງາມຄວາມດີ ສະສົມອະລິຍະຊັບເຮົາຕອນເຮົາມີຊີວິດຢູ່ ເຮົາຈະບໍ່ມີຫຍັງຕິດໂຕໄປເລີຍໃນຊາດຕໍ່ໄປ. ຖ້າເຮົາໄດ້ນັ່ງສະມາທິຈັກ 5 ນາທີ 10 ນາທີ ໄດ້ຮັກສາສິນມື້ໜຶ່ງ ເຮົາກໍມີເງິນເດ້ ຕິດກະເປົາເຮົາໄປໃນຊາດຕໍ່ໄປ. ເພາະວ່າຈິດດວງນີ້ມັນບໍ່ມີມື້ຕາຍນະ. ຈິດ ຮ່າງກາຍແຕກສະຫຼາຍ ຈິດມັນຕ້ອງໄປຕໍ່ ຈິດໄປຕໍ່ ໄປເກີດຢູ່ໝ່ອງໃໝ່ ໝ່ອງທີ່ມັນພໍໃຈ. ຮ່າງກາຍນີ້ມັນເປັນຂອງຮັບໃຊ້ ຈິດເປັນນາຍ ກາຍເປັນບ່າວ. ຖ້າມື້ໃດກາຍແຕກສະຫຼາຍນະ ຈິດມັນກໍໄປໝ່ອງໃໝ່. ເພາະສະນັ້ນ ເຮົາຝຶກຫຍັງນີ້? ຝຶກສະຕິກ່ອນຕາຍ. ເຫັນບໍ່? ໄປນອນໂຮງໝອກໂຮງໝໍ ຮ້ອງໂອຍເອໂອຍ ຄືງົວຄືຄວາຍນີ້ ຍ້ອນຫຍັງຈຶ່ງຮ້ອງ? ຍ້ອນວ່າເຮົາບໍ່ເຄີຍຝຶກສະຕິ ບໍ່ເຄີຍເບິ່ງລົມຫາຍໃຈ. ຖ້າເກີດວ່າເຮົາເຄີຍເບິ່ງລົມຫາຍໃຈ ຕອນນີ້ເຮົາຍັງເຫັນມີຝຶກສະຕິຢູ່ ບັດເວລາເຮົາເຈັບເປັນນະ ເຮົາໃຊ້ລົມຫາຍໃຈອານາປານະສະຕິນີ້ ໄປຂົ່ມເວທະນາ ໄປຂົ່ມເວທະນາໄດ້ແລ້ວ ເວລາທາດສີ່ຂັນຫ້າມັນແຕກສະຫຼາຍ ຈິດເຮົາກໍເດັ່ງຂຶ້ນໄປເລີຍ. ຈິດເຮົາເບົາເດ້ ຈິດເຮົາບໍ່ກັງວົນເດ້ ຈິດເຮົາບໍ່ຟຸ້ງຊ່ານເດ້ ຈິດເຮົາບໍ່ມີຄວາມເສົ້າໝອງເດ້. ມັນຕຽມຕົວຕາຍແລ້ວ ມັນຝຶກມາດີແລ້ວ ຕາຍກໍຕາຍ ຮ່າງກາຍຕາຍ ບໍ່ແມ່ນຈິດຕາຍ. ຄັນຈິດຕາຍແຮ່ງດີ ເຂົ້າສູ່ນິບພານເລີຍ. ຈິດນີ້ທີ່ມີລິດ ຄືຄວາມຄິດ ຄືເປັນພະຍາມານ ນີ້ແຫຼະ ມັນເຮັດເຮົາຈົມທຸກພົບທຸກຊາດ ເກີດຊາດໃດຊາດໃດກະຈົມຢູ່ໃນຄວາມຄິດນີ້. ນີ້ແຫຼະ ເຮົາໂງ່ ເຮົາໄປຍຶດຄວາມຄິດວ່າເປັນຂອງເຮົາ. ເພາະສະນັ້ນ ເຮົາຝຶກສະຕິນີ້ເພື່ອທຳລາຍຄວາມຄິດ. ຄັນໃຜລະເບີດຄວາມຄິດໄດ້ນະ ຜູ້ນັ້ນນະຈະປະເສີດສູງສຸດໃນໂລກໃບນີ້. ເຮົາຈົ່ງເກີດມາຊາດນີ້ ເຮົາຢ່າປະໝາດເດ້. ແຕ່ລະສິນ ແຕ່ລະສິນ ປັນຍາ ພໍ່ແມ່ຄູບາອາຈານເພິ່ນຝຶກເຮົາ ຝຶກຫຍັງ? ຝຶກເຮົາອອກຈາກວັດຕະ ອອກຈາກນະລົກ ຈາກຄົນທີ່ບໍ່ມີສິນໃຫ້ມີສິນ ຈາກຄົນທີ່ບໍ່ສັດທາໃຫ້ສັດທາ ຈາກຄົນທີ່ບໍ່ມີປັນຍາໃຫ້ມີສະຕິປັນຍາ ຈາກຄົນທີ່ມີບາບໃຫ້ມີບຸນ. ເພິ່ນຝຶກຈັ່ງຊີ້ເດ້ ອອກຈາກນະລົກກັນ. ບໍ່ແມ່ນຢາກເຮັດສິ່ງໃດສິ່ງອື່ນ ບໍ່ແມ່ນເຮັດບາບແລ້ວໄປແກ້ກຳແກ້ເວນ ບໍ່ໄດ້ ບໍ່ມີໃຜແກ້ໃຫ້ເຮົາໄດ້ກຳເວນ ມີແຕ່ເຮົາແກ້ເຮົາເອງ ດ້ວຍອານາປານາສະຕິຢ່າງດຽວ. ທຸກສິ່ງທຸກຢ່າງ ສັດໂລກຍ່ອມໄປເປັນຕາມກຳ. ເຮັດຈັ່ງໃດເຮົາຈຶ່ງບໍ່ໃຫ້ກຳລັດແລ່ນຕາມທັນເຮົາໄດ້? ນີ້ແຫຼະ ກໍຝຶກອານາປານາສະຕິນີ້ແຫຼະ ທຳລາຍຄວາມຄິດ ທຳລາຍຄວາມປຸງແຕ່ງ ບໍ່ໃຫ້ກຳຕາມທັນເຮົາໄດ້ໃນຊາດນີ້. ເຮົາມີໂອກາດແລ້ວ ເຮົາໄປໃຫ້ສຸດເສັ້ນເລີຍ ຢ່າໃຫ້ກຳມັນຕາມທັນ. ຖ້າກຳມັນຕາມທັນນະ ເຈົ້າກໍຕ້ອງເກີດອີກ. ທຳລາຍຄວາມຄິດ ທຳລາຍຄວາມຈຳ ທຳລາຍທຸກສິ່ງທຸກຢ່າງເນາະ. ເພາະສະນັ້ນ ເຮົາຈະຕັ້ງໝັ້ນເນາະ. ນິມົນຍາເພັດຕໍ່ບັດນີ້ ອັນນີ້ກໍເວົ້າຫຍັງຫຼາຍບໍ່ໄດ້. ກໍຖືວ່າບໍ່ມີແນວຕອບແທນຄູບາອາຈານ ກໍມີແຕ່ພວກເຮົາກໍຟັງແລ້ວກໍນ້ອມໄປປະຕິບັດ ເອີ້ນວ່າຕອບແທນໂດຍການປະຕິບັດບູຊາ ເປັນອັນຕອບແທນອັນມີຄ່າມະຫາສານ ທີ່ເຮົາຕອບແທນເໜືອກວ່າສິ່ງຕ່າງໆ. ຖ້າເຮົາປະຕິບັດນີ້ ກໍຊິຮູ້ເຫັນ ກໍຊິຮູ້ຈິງຄືເພິ່ນເດ້ ກິລິຍາເມດຕາເພິ່ນເທດໄປ ອອກຈາກຈິດ ອອກຈາກໃຈລ້ວນໆເດ້. ຜູ້ເພິ່ນປະຕິບັດນະ ຜູ້ທີ່ປະຕິບັດຈະແຕກຕ່າງ ຄືພວກເຮົາເຈົ້າຂ້ອຍນະ ຈະເວົ້າເລື່ອງຈິດເລື່ອງໃຈ ເບິ່ງຈິດເບິ່ງໃຈ ເພາະວ່າພວກເຮົາຢູ່ໃນໂລກນີ້ມັນບໍ່ມີອີ່ຫຍັງດອກ ມັນມີແຕ່ກາຍກັບໃຈເທົ່ານັ້ນ. ຄັນເຮົາມີການດູຈິດ ຄັນເຮົາມີການເບິ່ງຈິດ ເຮົາຊິດັບທຸກໄວ ເຮົາຊິເຫັນທຸກໄວ ແລ້ວກະເຮົາຊິພົ້ນທຸກໄວ ຢຸດການວຽນວ່າຍຕາຍເກີດໄວ. ແຕ່ພວກເຮົາມັນບໍ່ເປັນຈັ່ງຊັ້ນ ພວກເຮົາມີແຕ່ມົວແຕ່ເພີດເພີນນຳການທຳມາຫາກິນ ເພີດເພີນໃນຮູບ ສຽງ ກິ່ນ ລົດ ໂຜດທັບພະ ມ່ວນຕາມຄຶກຄະນອງ ຕາມພາສາໂລກ ເອີ້ນວ່າຕາມສັນຊາດຕະຍານມັນກະໄດ້ແບບຊັ້ນແຫຼະ. ມັນກະດີຢູ່ນະ ແຕ່ດີແບບພວກເຮົາຫັ້ນແຫຼະ ດີແບບຊາວບ້ານເຮົາຫັ້ນແຫຼະ ແຕ່ວ່າມັນກະບໍ່ດີທີ່ສຸດຫັ້ນນະ. ສະນັ້ນພວກເຮົາກໍຕ້ອງໃຫ້ມັນປະຕິບັດໃຫ້ມັນພັດທະນາໃຫ້ມັນດີຍິ່ງໆຂຶ້ນໄປເນາະ ເພື່ອເປັນການຕອບແທນ ເພື່ອເປັນການທີ່ພໍ່ແມ່ຄູບາອາຈານເພິ່ນໃຫ້ເມດຕາ ໃຫ້ທຳມະ ໃຫ້ຂໍ້ຄິດ ໃຫ້ແນວທາງປະຕິບັດ ພວກເຮົາຈັ່ງຊິມີຄວາມສຸກ ສຸກແທ້ ສຸກທີ່ຈິດໃຈເຮົາສະຫງົບ ມີຄວາມຮົ່ມເຢັນ ເປັນສຸກ ມັນຈັ່ງຊິສຸກແທ້ ເອີ້ນວ່າສຸກຈິງ ສຸກອະມະຕະ ບໍ່ແມ່ນສຸກຈາກຮູບ ສຽງ ກິ່ນ ລົດ ສຸກຊົ່ວຄາວ ສຸກຈາກມີເງິນມີຄຳ ສຸກຊົ່ວຄາວ ສຸກຈາກກິນກຳກຽດ ສຸກຊົ່ວຄາວ 2-3 ຊົ່ວໂມງກໍຢາກອີກ ໂຫຍຫາ ໂຫຍຫິວອີກ ບໍ່ຄືສຸກຈາກລະງັບຄວາມຄິດ ຄວາມປຸງແຕ່ງ ເຫັນຄວາມຄິດມັນເກີດມັນດັບຢູ່ ເຫັນຄວາມຄິດມັນເປັນອະນິດຈັງ ເພິ່ນວ່າ ເຮົາຊິບໍ່ຕາມຄວາມຄິດ ເຮົາຊິບໍ່ໄປນຳຄວາມຄິດ ຄິດໂຫຍຫາຮູບ ສຽງ ກິ່ນ ລົດ ຄິດໂຫຍຫາຄວາມຢາກນັ້ນຢາກນີ້ ອັນໂຫຍຫາຄວາມສຸກຈອມປອມນະ ເຮົາຊິ ເຫັນຈິດເຫັນໃຈເຮົາ. ຄັນເຮົາເຫັນມັນແລ້ວກະລະງັບມັນ ມັນກະຢູ່ເກີະໆ ມັນກະຢູ່ຊື່ໆ. ອັນຄວາມຄິດ ອັນສິ່ງທີ່ເຮົາຕາມໃຈກິເລດ ຕາມໃຈຕັນຫາຫັ້ນນະ ມັນກະບໍ່ໄດ້ອອກມາຈາກໃສດອກ ອອກມາຈາກອະນຸໄສຢ່າງໃຈຂອງເຮົານີ້ແຫຼະ. ນີ້ ສິ່ງທີ່ເຮົາວ່າເປັນຂອງຈິງ ສິ່ງທີ່ເຮົາວ່າເປັນຂອງເລີດໃນໂລກນີ້ນະເນາະ. ພວກເຮົາກະ ຍ່າເພິ່ນກະມາຢ້ຽມຢາມ ມາເອົາພະພຸດທະຮູບຢູ່ວັດຈອມເພັກ ກະໄດ້ນິມົນເພິ່ນມາພັກນຳຈັກຄືນ ເພາະວ່າໄດ້ຮ່ວມທຸກຮ່ວມສຸກນຳກັນ ເດີນຈາລິກທຸດົງມາ 39 ກວ່າວັນ ຈາກສະຫວັນນະເຂດຮອດຊາຍແດນຫຼວງພະບາງ ພູເກົ້າຫຼັກ ຕາກແດດ ຕາກໝອກ ຕາກສິ່ງຕ່າງໆ ຕາກລົມ ທົນທຸກນຳກັນ ກະໄດ້ເຫັນຄວາມສຳຄັນ ພໍ່ແມ່ຄູບາອາຈານ ກະໄດ້ນິມົນເພິ່ນມາພັກ ເພິ່ນກະອຸດສ່າມາພັກນຳພວກເຮົາ ແລ້ວກະແຖມໃຫ້ທຳມະເປັນທານອີກ. ພວກເຮົາກະອະນຸເຄາະສົງເຄາະເພິ່ນໃນການປະຕິບັດ. ມື້ອື່ນກະກຽມໃສ່ບາດ ກຽມເຂົ້ານ້ຳໂພຊະນະອາຫານເນາະ ມາໃຫ້ທານຮ່ວມເພິ່ນ ເອົາບຸນຮ່ວມເພິ່ນເດ້ ເອີ້ນວ່າຮູ້ຈັກເອົາບຸນ ທຳບຸນກັບເພິ່ນຫັ້ນນະ ພາສາເຮົາວ່າ ເຮົາຈັ່ງຊິເປັນບຸນເປັນກຸສົນອີກນະ. ທຳບຸນທຳກຸສົນແບບຍ່າຄຳວັນເທບນະ ຜູ້ປະຕິບັດມັນຊິໄດ້ອານິສົງຫຼາຍ ໄດ້ບຸນຫຼາຍ. ເຮົາຕ້ອງເຂົ້າໃຈຈັ່ງຊັ້ນນະ. ເຂົ້າເຮົາປູກໃສ່ນາດີ ມັນກໍໄດ້ດິນດີ ປູກໃສ່ນາດິນບໍ່ດີ ດິນມີຫຍ້າ ດິນຫີນປູນ ດິນຊາຍ ມັນກໍບໍ່ດີ. ເຮົາຕ້ອງມີສະຕິປັນຍາແຍກເອົາບຸນເນາະ. ສະນັ້ນກໍມື້ນີ້ກໍຊິສົມຄວນແກ່ເວລາ ກໍຊິໃຫ້ຍາດໂຍມພັກຜ່ອນ ແລະ ຄູບາອາຈານເພິ່ນກໍພັກຜ່ອນ ເພາະວ່າເພິ່ນມາໄກ ເດີນທາງມາໄກ. ຂອບອົກຂອບໃຈ ບຸນທີ່ເຮົາກະທຳວັນນີ້ ຂະນະນີ້ ຈົ່ງໄປເປັນພາລະ ເປັນເຫດເປັນປັດໄຈ ໃຫ້ພວກເຮົາມີຄວາມສຸກ ມີຄວາມຈະເລີນ ມີໃຈດີໃຈສະບາຍ ມີດວງຕາເຫັນທຳທຸກຕົນທຸກຄົນນະ. ຂໍຂາດເທີນ ສາທຸ.